ກະນີ້ເນາະ ຫຍັບມາອີກແດ່ພີ່ນ້ອງເອີຍ ເພາະວ່າຊ່າງເພິ່ນບອກໃຫ້ໝ່ອງນີ້ບໍ່? ໂດຍ. ໄດ້ຢູ່ດອກບາດນີ້ເນາະ. ໂດຍ. ພໍດີເອົາເປັນທ່ອນໜຶ່ງພໍດີເລີຍພີ່ນ້ອງເອີຍ. ເພາະວ່າມັນ ຄຳວ່າເຮົາຊິເອົາສຸດ ອັນ ຊ່ຳຊາຍຄາລົງນີ້ ກໍຢ້ານວ່ານ້ຳມັນຕົກໃສ່ເນາະ. ກໍເລີຍໃຫ້ນ້ອງເພິ່ນຂຸດໝ່ອງນີ້ວ່າຊັ້ນຊະ. ໜັກເດ້. ປຸບ ກິ້ງໄປໄວ້ທາງຂ້າງພຸ້ນ. ນີ້ມາແລ້ວພີ່ນ້ອງເອີຍເນາະ. ທ່ອນ ທໍ່ຫ້ອງນ້ຳນ້ອງຕາໂລະເພິ່ນເນາະ. ຕ້ອງຄອບຄົວໃຫຍ່ເດ້ ຄັນວ່າເຮັດຊ່ຳນີ້ນະ ປົກກະຕິນະເນາະ. ແຕ່ແມ່ເພິ່ນຈັດໃຫ້ເລີຍ ໂຕໃຫຍ່ເລີຍພີ່ນ້ອງເອີຍ. ອັນນີ້ຄືທ່ອນ ທໍ່ໃຫຍ່ສຸດ ໃຫຍ່ສຸດໃນຮ້ານເພິ່ນ. ເປັນ ໂອ້ ຕາໂລະ ມາເບິ່ງພີ້ກ່ອນ. ອໍ ຊ່າງເພິ່ນສາບແລ້ວອັນນີ້ເນາະ. ໂດຍ. ໂອ້ ເບິ່ງ ໂອ້ ຮຽບຮ້ອຍແລ້ວພີ່ນ້ອງ ທາງໃນເນາະ. ນີ້ຍັງຂ້າງດຽວນີ້ ມື້ອື່ນເພິ່ນເຮັດໂຕນີ້. ໂອ້ ງາມແທ້ນີ້ພີ່ນ້ອງ. ຕາໂລະ ຄືໄດ້ເຮືອນງາມແທ້ເຮີ້ຍເນາະ. ຊ່າງຝີມືດີ ເພິ່ນໂບກເພິ່ນຫຍັງກໍງາມອັນນີ້. ອັນນີ້ຄືຫ້ອງນ້ຳເດ້ພີ່ນ້ອງ ອັນນີ້ເນາະ. ໂອ້ ຄັກກະດີ. ຂຸດຕັ້ງແຕ່ໄດ້ ຢູ່ວິນຮອດຫົວ ຂຸດຕັ້ງແຕ່ເວັນພຸ້ນ. ໂດຍ. ໂທ້ ພີ່ນ້ອງເອີຍ ເນາະ ທາງບ່າວຈັນກະຫາກະອອກມາແຕ່ໝູ່ບ້ານຕານາງ ພີ່ນ້ອງເອີຍເນາະ. ທາງພີ່ ທາງຮ້ານຂົນສົ່ງເພິ່ນໄດ້ມາສົ່ງຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ສະຫຼຸບເອົາສີ່ທ່ອນເດີພີ່ນ້ອງເອີຍເນາະ. ເຫັນປ້າລຸງຫຼາຍຄົນເພິ່ນບອກວ່າ ຫ້ອງນ້ຳເອົາສາມອັນກໍໄດ້ແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າແມ່ເພິ່ນຢາກໃຫ້ເປັນສີ່ວ່າຊັ້ນຊະເນາະ. ເພາະວ່າທ່ອນໜຶ່ງໃຫ້ມັນພົ້ນໜ້າດິນແດ່ວ່າຊັ້ນເນາະ. ບໍ່ຢາກໃຫ້ມັນຖ້ວມໜ້າດິນປານໃດວ່າຊັ້ນ ພີ່ນ້ອງເອີຍ. ໃຫ້ມັນພົ້ນໜ້າດິນປະມານເຄິ່ງໜຶ່ງວ່າຊັ້ນເນາະ. ໂທ້ ມາແລ້ວອັນນີ້ພີ່ນ້ອງເອີຍ. ອັນນີ້ນ້ອງຕາໂລະເພິ່ນຫາມມາສົ່ງຮອດພີ້ບໍ່? ໂດຍ. ພີ່ນ້ອງເອີຍເນາະ. ເພິ່ນກິ້ງມາບໍ່? ລາວແບກ ແບກເອົາ. ໂດຍ. ໂອ້ ເພິ່ນມາກັນຈັກຄົນອັນນີ້? ສາມ. ເປັນທໍ່ໃຫຍ່ເລີຍເດ້ພີ່ນ້ອງເອີຍເນາະ. ໂດຍ. ປາໂທ້ ສະເພາະຄອບຄົວຂອງເຈົ້າອັນ ແຕ່ນີ້ຈົນເຖົ້າກໍຍັງບໍ່ເຕັມ. ສະເພາະອັນຖ່າຍທຳມະດາຄົວເຮືອນເຮົານີ້ພີ່ນ້ອງເອີຍເນາະ. ກະນີ້ເນາະ ຫຍັບມາອີກແດ່ພີ່ນ້ອງເອີຍ ເພາະວ່າຊ່າງເພິ່ນບອກໃຫ້ໝ່ອງນີ້ບໍ່? ໂດຍ. ໄດ້ຢູ່ດອກບາດນີ້ເນາະ. ໂດຍ. ພໍດີເອົາເປັນທ່ອນໜຶ່ງພໍດີເລີຍພີ່ນ້ອງເອີຍ. ເພາະວ່າມັນ ຄຳວ່າເຮົາຊິເອົາສຸດ ອັນ ຊ່ຳຊາຍຄາລົງນີ້ ກໍຢ້ານວ່ານ້ຳມັນຕົກໃສ່ເນາະ. ກໍເລີຍໃຫ້ນ້ອງເພິ່ນຂຸດໝ່ອງນີ້ວ່າຊັ້ນຊະ. ເປັນຈັ່ງໃດ ອ່ອນຢູ່ບໍ່? ບໍ່. ແຂງເນາະ. ເມື່ອຍບໍ່ເວົ້າແລ້ວນີ້ພີ່ນ້ອງເອີຍເນາະ. ໂດຍ. ແມ່ເຈົ້າອັນບອກວ່າເພິ່ນຊິຈ້າງອັນນ້ອງເຈົ້າ ຊ່ອຍແຮງເຈົ້າອີກແຮງໜຶ່ງ ເພິ່ນວ່າມັນຢ້ານເຈົ້າເມື່ອຍໂພດແລ້ວ ຈັກອັນໃດຫຍ້າຕອງ ຈັກອັນໃດອັນນີ້. ແຕ່ວ່ານີ້ກໍຫາກໍໄດ້ອັນທ່ອນໜຶ່ງເດ້ນີ້ເນາະ. ໂດຍ. ຍັງອີກສາມ ສີ່ ອ້າຍ ເນາະ ມື້ອື່ນບອກເພິ່ນເດີ. ໂດຍ. ໃຫ້ເພິ່ນມາເຮັດ ແມ່ເພິ່ນຊິຈ້າງເນາະ. 1,000 ໄດ້ບໍ່? ເພິ່ນຊິເຮັດບໍ່ 1,000 1,000 ບາດເນາະ. ຂຸດ ຖາມກ່ອນ ຄຳເພິ່ນວ່າງເນາະ. ໂດຍ. ຊ່ວງອັນຕອນນີ້ເພິ່ນໄປທາງໃດລະ ນ້ອງເຈົ້າ? ຢູ່ບ້ານ. ຢູ່ເຮືອນນີ້? ໂດຍ. ນີ້ເພິ່ນກໍວ່າງຢູ່ເດ້ພີ່ນ້ອງເອີຍເນາະ. ຢາກໃຫ້ນ້ອງເຈົ້າມີລາຍໄດ້ນຳແດ່ ແລ້ວກໍຢາກຊ່ອຍເຈົ້າແດ່ ແມ່ເພິ່ນວ່າເນາະ. ຢ້ານເຈົ້າບໍ່ໄຫວເດ້ນີ້ເນາະ. ໂອ້ ເມື່ອຍແຮງແຫຼະເນາະ. ແຕ່ ແຕ່ຕັ້ງເຮືອນມາກໍມີແຕ່ວຽກໜັກ. ໂອ້ຍເນາະ ຊິປ່ວຍໂຊກ່ອນນະເນາະ. ມີແຕ່ເຈົ້າບໍ່ເຮັດແນວອື່ນ ຫາບນ້ຳຫາບໃນຊ່ອຍເພິ່ນກໍພໍ. ມື້ອື່ນເດີ ໃຫ້ເພິ່ນມາເຮັດພໍແລ້ວເນາະ ມື້ນີ້ ຢຸດກ່ອນກໍໄດ້ ເພາະວ່າຊິໃຫ້ອັນນ້ອງເຈົ້າເຮັດວ່າຊັ້ນຊະເນາະ. ຕາມທີ່ບ່າວຈັນເຄີຍຈ້າງເພິ່ນຂຸດແຕ່ເກົ່າກໍປະມານ 1000 ບາດເນາະ ສະເພາະຈ້າງອັນນີ້ນີ້ ຖືວ່າຈັກປະມານ 500,000 ກີບກໍໄດ້ເນາະ. ບອກນ້ອງເຈົ້າເດີ. ໂດຍ. ມັນກໍບໍ່ໄດ້ເລິກປານໃດເດ້ນີ້ພີ່ນ້ອງເອີຍ ປະມານ 500,000 ພໍຈ້າງບໍ່ເຈົ້າວ່າ? ທຳມະດາບໍ່? ພໍເຮັດບໍ່? 500,000 ກີບ. ພໍເຮັດ. ສົມມຸດວ່າໄປເຮັດວຽກສີດຢົງສີດຢານີ້ກໍສອງສາມມື້ພຸ້ນເດ້ເນາະ. ໂດຍ. 500,000 ນີ້ເນາະ. ຂ້ອຍຂຸດຫ້ອງນ້ຳໝູ່ຂ້ອຍ 300,000 ລະ. ໂອ້ ເພິ່ນໃຫ້ 300,000 ໜຶ່ງ. ໂດຍ. ອັນນີ້ເອົາໃຫ້ 500,000 ໂລດເດີ. ໂດຍ. ບອກນ້ອງເຈົ້າເນາະ. ພໍກ່ອນ ພໍກ່ອນ ຂຶ້ນມາກ່ອນເຈົ້າມາ. ເມື່ອຍເດ້ນີ້ ບໍ່ໄຫວເດ້ພີ່ນ້ອງເອີຍເນາະ. ໂອ້ ເຫື່ອໄຫຼໄຄຍ້ອຍເນາະ. ເອົາ ຕອນຄ່ຳໆ ບັນຍາກາດຕອນ 5 ໂມງປາຍໆ ທາງບ່າວຈັນກໍມາຫານ້ອງຕະໂລະເພິ່ນຄືເກົ່າພີ່ນ້ອງເອີຍເນາະ. ປ້າດ ເພິ່ນເຮັດຫຍັງແທ້ທາງນັ້ນ ຄວັນກະລຸກກຸກກົວຢູ່. ໝ່ອງປູກຜັກ. ເອົານີ້ຕັ້ງຂຶ້ນມານ້ອງ ມັນຊິຖົມເນາະ. ຍໍໄດ້ບໍ່? ໜັກເດ້. ປຶບ ກິ້ງໄປໄວ້ທາງຂ້າງພຸ້ນ. ນີ້ມາແລ້ວພີ່ນ້ອງເອີຍເນາະ. ທ່ອນ ທໍ່ຫ້ອງນ້ຳນ້ອງຕະໂລະເພິ່ນເນາະ. ຕ້ອງຄອບຄົວໃຫຍ່ເດ້ ຄັນວ່າເຮັດຊ່ຳນີ້ນະ ປົກກະຕິນະເນາະ. ແຕ່ແມ່ເພິ່ນຈັດໃຫ້ເລີຍ ໂຕໃຫຍ່ເລີຍພີ່ນ້ອງເອີຍ. ອັນນີ້ຄືທ່ອນ ທໍ່ໃຫຍ່ສຸດ ໃຫຍ່ສຸດໃນຮ້ານເພິ່ນ ເປັນທໍ່ແມັດພີ່ນ້ອງເອີຍ ກວ້າງປາກແມັດເນາະ. ປາກແມັດ ອັນ 360 ອົງສາ ປາກແມັດມົນທົນວ່າຊັ້ນຊະ. ຄວາມຈິງມັນມີນ້ອຍກວ່ານີ້ຢູ່ ນ້ອຍກວ່ານີ້ ແຕ່ວ່າໂຕນີ້ໂຕໃຫຍ່ເລີຍພີ່ນ້ອງເອີຍເນາະ. ແມ່ເພິ່ນຢາກເອົາໃຫ້ທໍ່ໃຫຍ່ເລີຍວ່າຊັ້ນຊະພີ່ນ້ອງເອີຍເນາະ. ພໍກ່ອນໂຕນີ້ ພັກຜ່ອນກ່ອນມື້ນີ້ເນາະ. ບໍ່ຟ້າວເຮັດກະຢ່າ ອັນພວກຫຍ້າພວກຕອງນີ້ ໂອ້ ເພິ່ນຈູດອີ່ຫຍັງໃສ່ທາງນັ້ນພີ່ນ້ອງເອີຍເນາະ. ກະລຸກກຸກກົວ ມາ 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 ມາເນາະ. ໂທ້ ເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຜູ້ສູ່ຄົນ. ບັນຍາກາດຕອນແລງໆ ພີ່ນ້ອງເນາະ ກະແດດອ່ອນໆ ມື້ນີ້ເນາະ. ບັນຍາກາດ 6 ໂມງແລງພີ່ນ້ອງເອີຍ ນີ້ແຫຼະເນາະ. ນີ້ ອັນນີ້ເພິ່ນຂຽນຜິດ ທາງນ້ອງເພິ່ນໂທມາບອກບ່າວຈັນວ່າ ປົກກະຕິນັ້ນ 250,000 ນະ ນ້ອງເພິ່ນບອກເນາະ ແຕ່ວ່າອັນນີ້ເປັນ 300,000 ກີບ ຕໍ່ອັນກະປະມານ 410 ບາດນີ້ແຫຼະພີ່ນ້ອງເອີຍ ອັນໜຶ່ງນະເນາະ. ຊື້ມາສີ່ທ່ອນ ແລ້ວກໍຝາປິດອັນໜຶ່ງເນາະ 350 ໂຕຝາປິດມັນນີ້. ໂຕທ່ອນນີ້ຕົກຢູ່ທ່ອນລະ 400 ນ້ອຍໆ 400 ໄລ່ຕີໄປ 400 ຖ້ວນຫັ້ນແຫຼະພີ່ນ້ອງເອີຍເນາະ. ປະມານ 410 ບາດຕໍ່ອັນ. ແລ້ວກໍໃບປະຕູຫັ້ນ ບ່າວຈັນເອົາມາມື້ນີ້ເນາະ ກໍໄລ່ສົ່ງຍອດໃຫ້ແມ່ເພິ່ນຮຽບຮ້ອຍແລ້ວ ເນາະ. ຈັກແມັດສຳເລັດໝົດ ສອງທ່ອນ ສີ່ທ່ອນ? ກໍເຈົ້າເອົາແມັດຊ່າງມາແທກເບິ່ງຢູ່ ເອົາແມັດ ເຈົ້າເອົາແມັດມາແທກເບິ່ງຢູ່ນ້ອງ. 80 ອັນນີ້ ຄວາມສູງນີ້ 80 ອັນນ່າ 60 ເຊັນ ກໍປະມານ ອັນວ່າ ສາມຫົກ 18 ປະມານແມັດ 80 ເນາະ. ມີບໍ່ແມັດ ເຫັນບໍ່? ຊ່າງເອົາເມືອນຳບໍ່ຈັກເນາະ. ຢູ່ເຮືອນ. ຄັນແມັດ 80 ກໍຂຸດລົງບໍ່ຮອດແມັດແລ້ວເນາະ. ມັນໃກ້ຊິເຖິງແລ້ວເດ້ຫັ້ນ ໄດ້ ຫາກໍໄດ້ທ່ອນເຄິ່ງ ທ່ອນກວ່າແລ້ວເນາະ ຍັງອີກສອງທ່ອນໜຶ່ງ. ຄັນບໍ່ມີແມັດກໍ ອັນ ນ້ອງເອົາໄມ້ມາກໍໄດ້ ດຽວອ້າຍຊິວັດໃຫ້. 60 ພີ່ນ້ອງເອີຍ ສອງ ສີ່ ຫົກ ຄວາມສູງ 60 ຄວາມກວ້າງແມັດ ເນາະ 64 24 ປະມານ 2 ແມັດ 40 ກະ ໂອ້ຍ ຖ້ວມຫົວແລ້ວວ່າຊັ້ນຊະ. ເລິກໄດ໋ ອັນນີ້ຫາກະໄດ້ອັນດຽວ ອັນນີ້ຍັງເລິກເຕີບຢູ່ ອັນຕະໂລເອີຍ. ນ້ອງຕະໂລເພິ່ນຂຸດນີ້ຫາກະໄດ້ຕີໄປແມັດໜຶ່ງເນາະ. ໄດ້ແລ້ວ ຂຸດໂລດ. ກະນີ້ແຫຼະ ຕໍ່ກັນສີ່ອັນນີ້ແລ້ວ. ໂດຍ. ປະມານ 2 ແມັດ 40 ກະໂຕເທິງໆນີ້ແມ່ເພິ່ນບໍ່ໄດ້ໃຫ້ ບໍ່ໃຫ້ເອົາລົງຫຼາຍ ໃຫ້ປະມານ ໃຫ້ພົ້ນຂຶ້ນໜ້າດິນປະມານນີ້ເນາະ. ເພາະວ່າປົກກະຕິຢູ່ແລ້ວເນາະ ປະມານ 3 64 24 63 3 68 ປະມານແມັດ 80 ເນາະ ລົດລົງໄປ ກະປະມານເຈົ້ານີ້ປະມານແມັດ 50 ເນາະ ເຈົ້ານີ້ກະຖ້ວມຫົວເຈົ້າແຫຼະ ວ່າຊັ້ນຊະ. ລົງເບິ່ງຢູ່ ລົງເບິ່ງຢູ່ ເຈົ້າລົງເບິ່ງຢູ່ ປຶບ ນີ້ ອັນນີ້ຫາກະພຽງແອວເຈົ້າ ກະຖ້ວມຫົວ. ເປັນຫຍັງເຄິ່ງອີກ. ຖ້ວມຫົວຍື່ນມືພຸ້ນແຫຼະ. ແທກເບິ່ງ ເອົາໄມ້ມາແທກເບິ່ງກໍໄດ້ເນາະ ມີໄມ້ບໍ່? ຊ່າງວ່າ 2 ແມັດ ຊ່າງ 2 ແມັດ 2 ແມັດ ປະມານວ່າ 2 ແມັດນະ. ເຫຼືອເທົ່ານີ້ ປະມານເຈົ້າຍື່ນມືປະມານນີ້ ຍື່ນເລີຍ ຂ້ອຍແມັດ 5. ເຈົ້າຕ່ຳເດ້ພີ່ນ້ອງເອີຍເນາະ. ອ່ະ ມາຢືນຢູ່ໝ່ອງກາງຢູ່ນ້ອງ ເດີ ເຮັດຊິ ໜຶ່ງ ໜຶ່ງ ສອງ ປັບ ໂອເຄເນາະ. ໂອ້ ເມື່ອຍຫຼາຍເນາະ. ເຮັດວຽກແບບນີ້ຕະຫຼອດ. ໂອ້ ຕັ້ງແຕ່ມື້ເຮັດເຮືອນເລີຍເນາະ. ໂອ້ ມື້ນັ້ນຫົນຊາຍຫັ້ນ ຂ້ອຍເລີກຈົນ 11 ໂມງກາງຄືນ. ປາ ເຮັດແຕ່ຕອນເຊົ້າ ພັດຕອນແລງຕໍ່ກັບໝູ່ຫົນໂຕນີ້ອີກ ຈົນຢາກເປັນລົມເລີຍ. ໂອ້ຍ ພີ່ນ້ອງເອີຍເນາະ ກະຍອມຮັບຢູ່ວ່ານ້ອງເພິ່ນສູ້ອີ່ຫຼີເນາະ ກະເປັນບົດທົດສອບຊະ ວ່າຊັ້ນຊະ. ໂດຍ. ເນາະ ໃຫ້ຖືຊະວ່າເປັນງານທົດສອບເຈົ້າເນາະ. ໂດຍ. ໃຫ້ຄິດຊະວ່າເຮົາທຳງານເພື່ອແລກກັບເຮືອນ. ໂດຍ. ແຕ່ວ່າກໍບໍ່ສົມຊ້ຳດອກ ບໍ່ສົມແຮງດອກ. ແປງຄືນຫົວໝູຫັ້ນ. ແປງໄດ້ ແປງ ຕ້ອງແປງໄດ້ຕົວນັ້ນ. ໂດຍ. ເດີ ແປງໃຫ້ມັນຄືເກົ່າເພິ່ນນັ້ນແຫຼະ. ມີດິນມີຫຍັງກະຖົມຊະໄປ ຢ້ານໝູ່ເວົ້າເດ້ພີ່ນ້ອງເອີຍ. ແມ່ນຢູ່ ລາວໃຈດີເດ້ ໃຈດີແຮງໝູ່ເຈົ້າເນາະ. ໂດຍ. ໃຈດີ ແລ້ວກະແບບຊ່ອຍເຫຼືອເຈົ້າໂດຍຕະຫຼອດມານະ. ຂ້ອຍສັງເກດເບິ່ງຕັ້ງແຕ່ລາວຊ່ອຍຄ່າເອົານ້ອງເຂົ້າໄປຝາກຕອນນັ້ນເນາະ. ໂດຍ. ລາວໃຫ້ເຈົ້າຢືມ 5 ລ້ານແມ່ນບໍ່ຕອນນັ້ນ? 8 ລ້ານ. 8 ລ້ານ. ໂດຍ. ໂອ້ ພີ່ນ້ອງເອີຍ ປົກກະຕິແລ້ວເງິນ 8 ລ້ານນີ້ບໍ່ໄດ້ມີໃຜໃຫ້ຢືມງ່າຍໆໃດ. ໂດຍ. ເນາະ. ອັນນີ້ລາວໃຫ້ຢືມເສີຍ ກໍຖືວ່າລາວກໍເຊື່ອໃຈເຈົ້າຫັ້ນນະເນາະ. ໂດຍ. ກະນ້ອງຕະໂລເພິ່ນນີ້ກໍອາດຈະເປັນຄົນທີ່ຊ່ອຍວຽກຊ່ອຍງານ ຂະຫຍັນອີ່ຫຼີຫັ້ນແຫຼະ ເພິ່ນຈັ່ງເອົາໃຫ້. ຖ້າເຈົ້າບໍ່ເອົາວຽກບໍ່ເອົາງານ ເພິ່ນກໍບໍ່ຊ່ອຍຄືກັນ. ໂດຍ. ເນາະ. ເພິ່ນກໍເບິ່ງເຈົ້າຄືກັນ. ເຮັດວຽກລາວຕະຫຼອດ. ຄົນມັນ ສວນລາວຕະຫຼອດ. ໂອ້ ນອນກາງຄືນນີ້ມັນປານຕາຍພຸ້ນໄດ໋ນີ້ເນາະ. ສະຫຼົບເປັດເລີຍແຫຼະຂ້ອຍວ່າ ແມ່ນບໍ່? ເມົາແດດ. ຈົນຢາກຮາກ ສາງຫົວນີ້ໝົດທຸກຄົນ. ຂຸດຢູ່ນີ້ ມັນຮ້ອນແດດນີ້ກໍແມ່ນ ກະພະຍາຍາມຕອນຮ້ອນຕອນເວັນຕອນຫຍັງນະ ບໍ່ຂຸດກໍຢ່າ. ນີ້ຂຸດປະມານຊ່ຳນີ້ ມັນແດດອ່ອນນີ້ ແລ້ວກໍຕອນເຊົ້າເນາະ ຕັ້ງແຕ່ 5 ໂມງເຊົ້າ 6 ໂມງເຊົ້າ ຕື່ນນອນມາແລ້ວຂຸດ. ຕອນເວັນນີ້ ໂອ້ ຍອມພີ່ນ້ອງເອີຍ ຍອມໂລດ ຕອນເວັນ ຍອມ ເພາະວ່າມັນຮ້ອນແຮງ. ຄັນມີແຕ່ຂຸດນີ້ກໍບໍ່ດົນແລ້ວ. ແຕ່ຫຼາຍວຽກ ເນາະ ມັນແລ່ນພຸ້ນແລ່ນພີ້ ວຽກໂຕນີ້ກໍເຮັດໄປໝົດ ບໍ່ແລ້ວໝົດ. ເຈົ້າກໍໄດ້ເອົາດິນເຂົ້າເຮືອນເນາະ. ໂດຍ. ເຈົ້າກໍໄດ້ຍູ້ນັ້ນຍູ້ນີ້ຊ່ອຍເພິ່ນແດ່. ດິນບລັອກເຫຼືອຢູ່ບໍ່? ເຫຼືອ ເນາະ. ອ່ະ ມາເບິ່ງພີ້ກ່ອນພີ່ນ້ອງເອີຍ. ໂທ້ ອັນນັ້ນດຽວຈັ່ງເຮັດນຳຫຼັງກໍໄດ້ເນາະ ພວກອັນປ່າພວກດອນ. ເຫັນໂຄງເຫັນຮ່າງແລ້ວພີ່ນ້ອງເອີຍ. ມັນຫ່ຽວມັນຫຍັງແລ້ວ ເອົານັ້ນຈູດ ອັນນີ້ເອົາໄຟຈູດ ຄືນ້ອງໃພ້ເຈົ້າເຮັດນະ ເຫັນບໍ່? ນີ້ເດ້ ຖາມລາວເບິ່ງຢູ່ເນາະ. ເອີ້ນເພິ່ນມາພີ້ເດີ ດຽວອັນອ້າຍຊິບອກເພິ່ນ ລາວຊິເຮັດຢູ່ບໍ່ເນາະ. ຄຳວ່າເຮັດໄດ້ໃຫ້ເພິ່ນຂຸດໂລດ ເຈົ້າພັກຜ່ອນນຳ ໄປເຮັດແນວອື່ນ. ລາວ ປ້າບໍ່ໄດ້ປິປລຸກ. ມາພີ້ ມາພີ້ ອັນນ້ອງ ດຽວອ້າຍຊິຫາງານໃຫ້ເຮັດ ພໍໄດ້ມີເງິນຍ້ອນອັນຊື້ແນວກິນໃຫ້ເມຍເດ້ ພີ່ນ້ອງເອີຍເນາະ. ຄັບ ໂອ້ ຕະໂລະ ມາເບິ່ງພີ້ກ່ອນ. ອໍ ຊ່າງເພິ່ນສາບແລ້ວອັນນີ້ເນາະ. ໂອ້ ເບິ່ງ ໂອ້ ຮຽບຮ້ອຍແລ້ວພີ່ນ້ອງ ທາງໃນເນາະ. ນີ້ຍັງຂ້າງດຽວນີ້ ມື້ອື່ນເພິ່ນເຮັດໂຕນີ້. ໂອ້ ງາມແທ້ນີ້ພີ່ນ້ອງ ຕະໂລະ ຄືໄດ້ເຮືອນງາມແທ້ເຮີ້ຍເນາະ. ຊ່າງຝີມືດີ ເພິ່ນໂບກເພິ່ນຫຍັງກໍງາມ. ອັນນີ້ຄືຫ້ອງນ້ຳເດ້ພີ່ນ້ອງ ອັນນີ້ເນາະ. ໂອ້ ຄັກກະດີ. ຂະໜາດຫ້ອງນ້ຳເຮືອນບ່າວຈັນຍັງບໍ່ໄດ້ງາມປານນີ້ເດ້ ເວົ້າຕາມຕົງເດ້ນ້ອງເອີຍເນາະ. ໂດຍ ນີ້ເນາະ ແມ່ເພິ່ນບອກມາຢູ່ວ່າ ພຸ້ນແຫຼະ ຈັ່ງໃຫ້ຕະໂລະນັ້ນທຳຄວາມສະອາດພວກປູນອີ່ຫຍັງມັນພົ້ງ ມັນຫຍັງຖືກອັນເສົາເຮືອນເສົາຫຍັງຫັ້ນເນາະ. ນີ້ ຢ່າງເຊັ່ນແບບນຳຂອບປະຕົງປະຕູແບບນີ້ ໃຫ້ເຈົ້າທຳໃຫ້ພວກໂຕນີ້ເນາະ. ວຽກໂຕອື່ນກະແບ່ງໃຫ້ນ້ອງເຮັດນຳ ແມ່ເພິ່ນຊິຈ້າງໃຫ້ເດີນ້ອງເດີ ເນາະ ຢ້ານເຈົ້າເມື່ອຍ. ເອົາ ໂອເຄແລ້ວພີ່ນ້ອງເອີຍເນາະ ເພາະວ່າເປັນພວກອັນປູນອີ່ຫຍັງຖືກກະມັນ ດຽວເຮົາແລ້ວວຽກພຸ້ນ ເຮົາຈັ່ງບົວລະບັດເອົານຳຫຼັງເນາະ. ໂດຍ ເປັນຄືຄັນໄດຄັນຫຍັງນີ້ ດຽວຈັ່ງເຮັດນຳຫຼັງ. ມາພີ່ນ້ອງເອີຍເນາະ ຄູ່ແຝດຕະໂລະນີ້ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີເນາະ. ສະບາຍດີ. ອັນ ອ້າຍວ່າຊິຫາງານໃຫ້ ເຮັດຢູ່ບໍ່? ເຮັດຢູ່ເນາະ. ແລ້ວວຽກແລ້ວບໍ່ຊ່ວງນີ້? ແລ້ວແຫຼະເນາະ. ພໍດີນີ້ແຫຼະເນາະ ມາເບິ່ງຢູ່ເນາະ ພາກັນຍ່າງມາເບິ່ງຢູ່. ຕະໂລະຂຸດ ຊິບໍ່ໄດ້ແບ່ງເງິນໃຫ້ຕະໂລະນຳບໍ່ບາດນີ້? ຕະໂລະຂຸດອັນວ່າໄດ້ອັນໜຶ່ງແລ້ວພີ່ນ້ອງເອີຍເນາະ. ນີ້ລະໃຫ້ມັນບິດສາມອັນນີ້ເນາະ. ສີ່ ສີ່ ຕົວທີສີ່ນີ້ເຄິ່ງໜຶ່ງກໍໄດ້ ໃຫ້ມັນພົ້ນໜ້າດິນ ໂດຍ ເນາະ. ແລະດຽວອັນອ້າຍຊິຈ້າງ 500,000 ໂດຍ ເນາະ ເຮັດບໍ່? ເຮັດ. ເນາະ ຂຸດໂລດ. ດຽວອັນລາວວ່າອັນຊິເອົາເງິນໃຫ້ເດີ. ໂດຍ. ເຈົ້າວ່າງຕອນໃດກໍໃສ່ໂລດເນາະ. ມື້ອື່ນບໍ່ ຫຼືວ່າມື້ແລງ ເຈົ້າວ່າງມື້ແລງກໍໃສ່ໂລດ. ເຮັດມື້ແລງເລີຍ. ເຮັດມື້ແລງເລີຍ. ຫ້ວຍ ມື້ອື່ນກໍປູກກ້ວຍອີກກາງເວັນ. ມື້ອື່ນໄປປູກກ້ວຍ. ເອົາເລີຍ 10 ໂມງພັກ 10 ໂມງກາງຄືນ. ແຕ່ມັນບໍ່ແລ້ວກໍມື້ໜ້າອີກເນາະ. ມື້ອື່ນເລີຍ. ໂອ້ ແລ້ວແຕ່ເຈົ້າແຫຼະພີ່ນ້ອງເອີຍເນາະ. ຄ່ອຍຂຸດໄປນ້ອງເອີຍ. ໂດຍ. ຍາດຫຼາຍວຽກນຳເນາະ. ດຽວອັນອ້າຍຊິເອົາເງິນໃຫ້ເດີ ມັນແລ້ວເດີ. ໂດຍ. ຊ່ອຍຕະໂລະ ຕະໂລະບໍ່ໄຫວແລ້ວວ່າຊັ້ນເນາະ. ມັນຊິເປັນຕະໂລະອຶ່ງແລ້ວເດ້ນີ້ພີ່ນ້ອງເອີຍເນາະ. ນ້ອງເພິ່ນເມື່ອຍແຮງແລ້ວ ມັນຫຼາຍວຽກເຮັດເນາະ. ໃຫ້ນ້ອງເພິ່ນເຮັດພວກເອົາດິນເອົາຫຍັງເຂົ້າ ເອົານ້ຳເອົາໃນເຂົ້າພຸ້ນ ຊ່ອຍລາວ ຕ່າງຊ່ອຍກັນ. ພໍເຮັດຢູ່ບໍ່ 500,000? ພໍເຮັດ. ພໍເຮັດບໍ່? ຢ່າວ່າເນາະ ພີ່ນ້ອງເນາະ. ຄຳຢາກເອົາໃຫ້ອ້າຍຫຍັງກະແລ້ວແຕ່ເຈົ້າເດີ. ອ້າຍເພິ່ນ ອ້າຍຂຸດຫຼາຍເຕີບເລີຍເດ້ພີ່ນ້ອງເອີຍເນາະ. ເຄິ່ງໜຶ່ງແລ້ວ. ກະເອົາ ແລ້ວແຕ່ທາງສອງຄົນຊຸມເຈົ້າເວົ້າກັນອັນນັ້ນພີ່ນ້ອງເອີຍເນາະ. ດຽວເພິ່ນ ແມ່ເພິ່ນຢາກຈ້າງຊ່ອຍຕະໂລະເພິ່ນນຳວ່າຊັ້ນເນາະ. ໂອ້ ໄດ້ເຮືອນງາມບາດນີ້ເນາະ. ຄັກຢູ່ພີ່ນ້ອງເອີຍ ທາງຊ່າງເພິ່ນເຮັດຮຽບຮ້ອຍເບິດແລ້ວທາງນີ້ເນາະ. ອີກເນາະ ມື້ອື່ນໜ້າຈະແລ້ວຕົວສາບນີ້ກັບເຮັດອັນນີ້ ໜ້າອີກປະມານສອງມື້ນະ ສອງມື້ສຳເລັດພີ່ນ້ອງເອີຍ. ເອົາ ຕົກລົງເນາະ ໂອເຄເນາະ. ໂອເຄ ເອົາ ໄປ ສຳລັບນີ້ມີແຕ່ລົງມືເດີ. ໂດຍ. ເອົາ ໄປ ຕະໂລະ ເຮົາມາເລາະເບິ່ງທາງນີ້ຕື່ມ. ຜູ້ ມາໃສ່ໂລດທາງນັ້ນກໍໄດ້ພີ່ນ້ອງເອີຍເນາະ. ເອົາ ແລ້ວໄວ ໄດ້ເງິນໄວ. ໂອ້ ເອົາເນາະ ໄຄຢູ່ ມັນອ່ອນຢູ່ ມັນບໍ່ໄດ້ແຂງປານໃດ. ແຂງບໍ່? ມັນເປັນດິນເກົ່າເນາະ ດິນທາງລົດພີ່ນ້ອງ ລົດອັນນັ້ນ ລົດບູຮານ ລົດບູຮານເພິ່ນແກ່ໄມ້ ອັນນີ້ເປັນທາງນະພີ່ນ້ອງ ທາງເກົ່າ ທາງທີ່ເພິ່ນແກ່ໄມ້ລົງມາແຕ່ພູເນາະ ລົດສະແລວຕະກີ້ພຸ້ນພີ່ນ້ອງ. ເອົາ ເອົາ ສູ້ໆເດີນ້ອງເດີ. ເອົາ ນ້ອງເພິ່ນກໍໄດ້ວຽກນຳບາດນີ້ພີ່ນ້ອງເອີຍ. ນີ້ແຫຼະ ນີ້ລຳພັງເຈົ້າປັບດິນປັບອັນນີ້ກໍພໍແຮງແລ້ວເນາະ ເຈົ້າຄ່ອຍເຮັດພວກນີ້ໄປນ້ອງເອີຍ. ມານ້ຳຍັງຊິໄດ້ ເຫັນເຈົ້າມື້ນັ້ນເຈົ້າດຶງສາຍນ້ຳໝູ່ເຈົ້າມາບໍ່? ລາວມອບໃຫ້ ລາວບອກ ໂອ້ ລາວເຫັນຂ້ອຍແບກ ເຫັນຫາບໜັກແລະກະບາບໝູ່ ໂດຍ ເພິ່ນກໍໄດ້ເອົາສາຍຢາງໃຫ້ເຈົ້າ ໂດຍ ພໍໄດ້ຊ່ອຍແຮງເນາະ ໂດຍ ບັດມື້ອັນເພິ່ນເທພື້ນກະເອົາສາຍນ້ຳເອົາ ມັນຈັ່ງບໍ່ໄດ້ຫາບຫຼາຍເດີເນາະ. ກະຫຼາຍຄົນຢູ່ພີ່ນ້ອງ ກະອາດຊິສົງໄສ ເພາະວ່າເຫັນແຕ່ຕະໂລະເຮັດຜູ້ດຽວ ນ້ອງບົວບານເພິ່ນບໍ່ເຫັນມາຊ່ອຍວ່າຊັ້ນເນາະ ຍາກລູກພຸ້ນນະ ພະແນກເອົາລູກຢ່າງດຽວເນາະ ບໍ່ຄ່ອຍໄດ້ເຮັດອີ່ຫຍັງ ມີແຕ່ໜຶ້ງເຂົ້າເຮັດກິນຖ້າ ສ່ວນນີ້ກະມີແຕ່ວຽກໜັກໆ ກະຕະໂລະຮັບຜູ້ດຽວເນາະນ້ອງເນາະ. ບໍ່ເຄີຍໃຫ້ເມຍເຮັດວຽກເນາະເຈົ້າເນາະ. ບໍ່ເຄີຍ ຕັ້ງແຕ່ມາຢູ່ນຳກັນບໍ່ໄດ້ເຮັດວຽກບໍ່? ໂດຍ ມີແຕ່ເອົາລູກຢ່າງດຽວ. ໂດຍ ມີແຕ່ຂ້ອຍເຮັດຜູ້ດຽວ. ເປັນຄົນແພງເມຍສົມຄວນແລ້ວຊັ້ນນີ້ພີ່ນ້ອງເນາະ. ງາມລະອຽດອ່ອນພີ່ນ້ອງເອີຍເນາະ ທີມຊ່າງຜູ້ນີ້ກະເຮັດນີ້ເນາະ ກະຖືວ່າໃກ້ສຳເລັດແລ້ວພີ່ນ້ອງເອີຍເນາະ ກະຍັງເຫຼືອແຕ່ຂັ້ນຕອນເທພື້ນ ກະກ້ຽງກ້ອຍແລ້ວວ່າຊັ້ນຊະ. ອັນນັ້ນດຽວຈັ່ງບົວລະບັດນຳຫຼັງກໍໄດ້ນ້ອງເອີຍເນາະ ຈັ່ງເອົາແພຊຸບນ້ຳເຊັດນຳຫຼັງກໍໄດ້. ນີ້ເປັນພວກຄືນີ້ ແມ່ເພິ່ນເບິ່ງ ເພິ່ນວ່າມັນຍັງຢາກເປື້ອນຢາກເປິ ເພາະວ່າຍັງຊ່າງຍັງທ່ຽວຂຶ້ນທ່ຽວລົງຢູ່ເນາະ. ດຽວຮອດມື້ແລ້ວກ່ອນ ຊິໃຫ້ນ້ອງເພິ່ນບົວລະບັດໃໝ່ ໂຕທາງບັນດົງບັນໄດນີ້ແຫຼະພີ່ນ້ອງເອີຍເນາະ. ມັນມີປຸງມີປູນຕິດນີ້ເນາະ ເປັນນີ້ເສົາເປັນຫຍັງກະຍັງມີອັນນັ້ນຢູ່ ເພາະວ່າຊ່າງເພິ່ນຍັງເຮັດບໍ່ແລ້ວເນາະ. ມີແຕ່ຫຳໄຮ່ເອົາແຫຼະນ້ອງເອີຍເນາະ. ແມ່ເພິ່ນເປັນຄົນຮັກສະອາດເນາະ ເພິ່ນເຮັດໃຫ້ງາມແລ້ວ ເພິ່ນກໍບໍ່ຢາກເຫັນມັນຂີ້ຮ້າຍຫັ້ນນະເນາະ. ພຽງຕໍ່ໝ່ອມເບິດເລີຍເນາະ ກໍປັບຮຽບຮ້ອຍເບິດແລ້ວພີ່ນ້ອງເອີຍ ງາມ. ມີແຕ່ນີ້ ມີແຕ່ໃຫ້ອັນນີ້ຫັ້ນບາດນີ້ ເຮັດເຮືອນເຈົ້າແລ້ວກ່ອນ ຈັ່ງປູກມັນເນາະ ຕົ້ນໝາກອັນໄມ້ໝາກຕອກ ເປັນໝາກຫຸ່ງ ໝາກເຂືອ ໝາກເງາະ ແລ້ວກະຕົ້ນລຳໄຍ ເງາະໂຮງຮຽນ ພີ່ນ້ອງເອີຍເນາະ. ແລ້ວກະອັນນີ້ກະມີໝາກມີ້ແດ່ ອັນນີ້ໝາກມີ້ນີ້ບໍ່ຄືໝາກມີ້ບ້ານຊຸມເຈົ້າເດີ ເປັນຕົ້ນໝາກມີ້ແບບເພິ່ນຂາຍກິນແຊບໂຕນີ້ເນາະ ເພິ່ນເພາະກິ່ງ ປູກໜ້ອຍໜຶ່ງກໍໄດ້ແລ້ວ ໄດ້ກິນໝາກໂລດເນາະ ປະມານປີສອງປີນີ້ກໍໄດ້ເປັນໝາກໂລດເດ້. ອັນນີ້ເປັນໝາກມ່ວງສາມລະດູ ເປັນທຸກຍາມ ປີໜຶ່ງໄດ້ກິນສອງເທື່ອສາມເທື່ອ ຄັນວ່າຫົດນ້ຳມັນໄດ້. ຫຳໄຮ່ເອົາເດີເນາະ ເປັນມີແຕ່ແນວແພງໆທັງນັ້ນໄດ້ຊື້ມາໃຫ້ເນາະ. ອ້າວ ພີ່ນ້ອງເອີຍ ແບບກາງຄືນນີ້ ເຈົ້າບໍ່ໄດ້ຢູ່ບໍ່ນີ້? ຂ້ອຍຢູ່. ເຈົ້າບໍ່ນອນ? ໂດຍ. ເອົ້າ ວ່າມື້ນອນນຳລູກນຳເມຍ? ບໍ່. ມານອນເຝົ້າເຮືອນ? ຂ້ອຍຢ້ານເຂົາເອົາປູນ. ເຈົ້ານອນຢູ່ພີ້ບໍ່ກາງຄືນມາ? ໂດຍ. ໂອ້ ແຊບເນາະ ພີ່ນ້ອງເນາະ ເພາະວ່າຄັນເພິ່ນແບກໄປກໍແລ້ວເດ້ເນາະ. ໂດຍ. ເພາະວ່າເຮືອນລາວມັນຢູ່ປ່າ ໄປນີ້ ຫ້ວຍ ສອບລະແສນ ຂາຍໄດ້ສະບາຍເດ້ນີ້ ເພາະວ່າແສນປາຍພຸ້ນໄດ້ ວ່າຈັ່ງຊື້ 150,000 ພີ່ນ້ອງເອີຍ 150,000 ກີບເນາະ 150,000 ກີບ ຕໍ່ສອບແພງຄູ່ມື້ນີ້ພີ່ນ້ອງເອີຍ. ປ້າ ເຂົ້າຂອງ ແຕ່ກ່ອນ 70,000 ເນາະ 70,000 ກີບ ແຕ່ກໍເອົາ ອັນນີ້ 150,000 ກີບເນາະ. ໂອ້ຍ ແລ້ວນອນຢູ່ພີ້ກະແລະລະມັດລະວັງເນາະ ນອນຖ້າລູກເມຍ ຈັກໜ້ອຍກໍໄດ້ມາຢູ່ນຳກັນແລ້ວເດີເນາະ. ໃກ້ແລ້ວ ອົດເອົາອີກສອງມື້ ສອງມື້ກໍຖືວ່າສຳເລັດແລ້ວເຮືອນເຈົ້າບາດນີ້ເນາະ. ເມື່ອຍແຕ່ສີໜ້ານ້ອງເພິ່ນມີຄວາມສຸກເນາະ. ໂດຍ. ເມື່ອຍຢູ່ ແຕ່ວ່າເຮົາ ຕື້ນຕັນວ່າຊັ້ນຊະ ເມື່ອຍແຕ່ ເມື່ອຍຢາກເຮັດ ບໍ່ຍອມເຊົາ. ເນາະ ແມ່ເພິ່ນຫາທາງຊ່ອຍອີກ ມື້ນີ້ກະຈ້າງນ້ອງເຈົ້າໃຫ້ ເພິ່ນຢ້ານເມື່ອຍວ່າຊັ້ນ. ແມ່ເພິ່ນກະຮັກສຸມເຈົ້າອີ່ຫຼີພີ່ນ້ອງເອີຍເນາະ ອີ່ດູດູຕົນອີ່ຫຼີ. ກຳຊັບທຸກຂັ້ນຕອນເນາະ ເປັນຫ່ວງ ຢ້ານເຮືອນມັນບໍ່ງາມເນາະ ໃຫ້ບ່າວຈັນຕາມເບິ່ງນີ້ແຫຼະພີ່ນ້ອງເອີຍເນາະ. ກະເບິ່ງນຳກັນນີ້ແຫຼະເນາະ FC ເບິດສູ່ຜູ້ສູ່ຄົນ ໝ່ອງໃດຄວນປັບຄວນແຕ່ງໝ່ອງໃດກະຄອມເມັນມາໄດ້ພີ່ນ້ອງເອີຍເນາະ. ແຕ່ວ່າສີມືຊ່າງເພິ່ນນີ້ສຸດຍອດເລີຍພີ່ນ້ອງເດີເນາະ ບໍ່ມີໝ່ອງຕິເລີຍເນາະ ເຮັດຕາມແບບຕາມຮູບຊົງທຸກຢ່າງເນາະ. ງາມ ງາມ ງາມ. ຊາຍຍັງພໍຢູ່ດອກເນາະ ຫີນຊົງຫີນຊາຍພີ່ນ້ອງ. ໄມ້ຕອກຫອກຕາມສັ່ງມາຄົບໝົດແລ້ວບາດທີນີ້ ເຫຼືອແຕ່ຄ່າຈ້າງນ້ອງເພິ່ນນີ້ແຫຼະເນາະ. ກັບຟັງເບິ່ງມື້ອື່ນພີ່ນ້ອງເອີຍ ມື້ອື່ນນີ້ຊ່າງອາດຈະໄດ້ເທພື້ນນຳ ບາງເທື່ອອາດຈະເປັນມື້ວັນສຸກນີ້ໄດ້ຈ່າຍຄ່າຊ່າງເພິ່ນແລ້ວນີ້ພີ່ນ້ອງເນາະ. ກະຄ່າເຮັດຄອງຫັ້ນເນາະ 1,500 ແລ້ວກະຄ່າຫ້ອງຄົວຫ້ອງນ້ຳເທພື້ນນີ້ກະ 9 ລ້ານກີບເນາະ 9 ລ້ານກະປະມານ 13,000 ກວ່າໆ ພີ່ນ້ອງເອີຍເນາະ ຕີເປັນເຣດປັດຈຸບັນວ່າຊັ້ນຊະເນາະ. ເອົາ ກະຊ່ວງຄ່ຳໆເນາະ ບັນຍາກາດແລງໆເນາະ ມາອັບເດດນ້ອງຕະໂລະເພິ່ນຂຸດຫ້ອງນ້ຳເມື່ອຍວ່າຊັ້ນຊະພີ່ນ້ອງເອີຍເນາະ ນ້ອງເພິ່ນບໍ່ໄຫວແລ້ວ ເກືອບຊິເປັນລົມແລ້ວວ່າຊັ້ນມື້ນີ້. ເອົາເນາະ ພັກຜ່ອນນຳເດີ ມີແຕ່ອ້າຍຈ້າງເພິ່ນ ຈ້າງນ້ອງເພິ່ນແລ້ວເນາະ ກະເຈົ້າຫາອາບນ້ຳອາບທ່າພັກຜ່ອນ ໂດຍ ເນາະ. ມື້ອື່ນກໍມີແຕ່ເປັ່ງນ້ຳເປັ່ງໃນໃຫ້ຊ່າງເພິ່ນນີ້ ປັບແປງເລັກໆນ້ອຍໆ ກະໄດ້ແລ້ວສ່ຳນັ້ນກະເນາະ. ໂດຍ. ເອົາ ມີແຕ່ຝາກຂອບມຸກຂອບໃຈແມ່ເພິ່ນແດ່ເນາະ. ໂດຍ. ຊື້ອຸປະກອນງາມໆມາໃຫ້ອີກມື້ນີ້ພີ່ນ້ອງເອີຍ. ຂອບໃຈແມ່ຫຼາຍໆ ທີ່ຊື້ໃຫ້ຂ້ອຍປະຕູເຮືອນ ແລະ ທໍ່ນ້ຳ ທໍ່ຫ້ອງນ້ຳ. ຂໍໃຫ້ແມ່ຢູ່ດີມີແຮງ ຂໍລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ ໂດຍ. ຢູ່ບຸນສຸກຕະຫຼອດໄປ ໂດຍ. ຂໍໃຫ້ເທວະດາເບິ່ງແຍງແມ່ຕະຫຼອດຊີວິດເດີ ສາທຸ. ໂດຍເນາະ. ເອົາ ພີ່ນ້ອງເອີຍ ກະສຸດແສນດີໃຈເນາະນ້ອງເນາະ. ໂດຍ. ເມື່ອຍ ແຕ່ວ່າເຮົາເຫັນບ້ານເຮືອນຊານອັນງາມ ໂອ້ ເນາະ ສັງເກດເບິ່ງຄົນທ່ຽວທາງນີ້ ແນມເຮືອນເຈົ້າຕະຫຼອດເລີຍເນາະ. ຊາວບ້ານໃຜມານີ້ ໃຜກໍສະອອນພີ່ນ້ອງເນາະ. ຂະໜາດອັນວ່າເອື້ອຍທີ່ຮ້ານຄ້າ ລາວກໍຍັງອິດສາເນາະ ເພິ່ນວ່າ ໂອ້ຍ ວ່າຊັ້ນ ອິດສາຕະໂລະເດ້ ລາວວ່າ ໄດ້ເຮືອນງາມແທ້ເນາະ ລາວວ່າ. ຫຼາຍຄົນມາເບິ່ງ ລາວວ່າງາມອີ່ຫຼີ. ອອນຊອນຕະໂລະເດ້ ລາວວ່າ ພີ່ນ້ອງເອີຍເນາະ. ຢາກໄດ້ຄືລາວ ເພິ່ນກໍເລີຍກຳລັງເຮັດຢູ່ ງົບກໍບໍ່ພໍຊ້ຳ ລາວກໍໄດ້ ຄ່າສ້າງ 60 ລ້ານ ລາວວ່າເນາະ. ໂດຍ. ໝູ່ຕະໂລະເພິ່ນເຮັດເຮືອນໃໝ່ ພີ່ນ້ອງເອີຍ ລາວກໍສ້າງເຮືອນເກັບເລັກສະສົມນ້ອຍ ຮ້ານຄ້າເພິ່ນຂາຍທຸກສິ່ງທຸກຢ່າງເລີຍ ກະຄ່າສ້າງຍັງບໍ່ພໍຢູ່ວ່າຊັ້ນເນາະ. ເອົາ ທາງນັ້ນກໍເປັນກຳລັງໃຈໃຫ້ລາວຄືກັນເນາະ ທາງນັ້ນກໍໄດ້ ພີ່ນ້ອງເອີຍ. ໄປຊະເນາະ ມື້ນີ້ທາງອ້າຍຂໍຕົວກ່ອນ ມື້ອື່ນມາໃໝ່ອີກເດີ. ໂດຍ. ສະບາຍດີ ສະບາຍດີ ຕອນຊ່ວງເຊົ້າໆ ດຶງສາຍນ້ຳມາເປັ່ງໃຫ້ຊ່າງເພິ່ນເນາະ. ໂອເຄ ມື້ນີ້ທາງບ່າວຈັນຂໍຕົວກ່ອນແລ້ວຊະ ພີ່ນ້ອງເອີຍ ພົບພໍ້ກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ຍັງມີຫຼາຍວຽກຢູ່ທີ່ໃຫ້ນ້ອງເພິ່ນເຮັດ ພີ່ນ້ອງເອີຍເນາະ ບໍ່ວ່າຊິເປັນວຽກປູກຕົ້ນໄມ້ຕົ້ນຕອກ ປູກຜັກປູກໝີ່ອີກ ຍັງຫຼາຍເນາະ. ຫຼັງຈາກແລ້ວເຮືອນແລ້ວຊານກ່ອນໂຕນັ້ນ ເອົາ. ກະເກືອບສົມບູນແບບເນາະ ບ້ານຫຼັງນີ້ ຖືວ່າມີເຈັດເຈົ້າພາບພຽງຜູ້ໜຶ່ງຜູ້ດຽວ ພີ່ນ້ອງເອີຍເນາະ. ຂອບມຸກຂອບໃຈທາງແມ່ໃຈບຸນເນາະ ແມ່ໃຈດີຈາກທາງປະເທດສະວິດເຊີແລນ ພີ່ນ້ອງເອີຍເນາະ. ເພິ່ນເປັນຄົນໄທ ໄປຕັ້ງຄອບຄົວຢູ່ພຸ້ນວ່າຊັ້ນຊະ ພີ່ນ້ອງເອີຍເນາະ. ແມ່ເພິ່ນກະຊ່ອຍມາແລ້ວຫຼາຍຄອບຄົວເນາະ ລອບນີ້ເພິ່ນບໍ່ປະສົງອອກນາມເນາະ. ຂອບພະຄຸນເດີແມ່ເນາະ ຂໍໃຫ້ເຈົ້າຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ມີຄວາມສຸກທາງກາຍ ສະບາຍທາງໃຈ ປາດຖະໜາສິ່ງໃດເນາະ ຄິດສິ່ງໃດກໍຂໍໃຫ້ສົມໃຈດັ່ງມະໂນນຶກ ພີ່ນ້ອງເອີຍເນາະ. ກະມີແຕ່ຄວາມສຸຂັງພະລັງໝັ້ນຍືນ ໝັ້ນຍືນເນາະ. ສາທຸ ພີ່ນ້ອງເອີຍ ທາງບ່າວຈັນຂໍຕົວກ່ອນ ຄລິບນີ້ຄ່ຳຍາມແລງແລ້ວເນາະ ພັກຜ່ອນກ່ອນ. ສະບາຍດີເດີເນາະ.